ເຈັບບໍ່? ຕາຍ. ງາມໆ ສຽງ ແນ່ ນີ້ ໂອ້ ພໍດີ ພໍດີຂັບລົດນີ້ ພໍດີແມ່ນ ພໍດີແມ່ນເລີຍ ແນ່ ໂອ້ ເປະເລີຍ ເປະເລີຍ. ປາໂທ ຖະໜົນຫົນທາງຂອງເຮົາ ພໍ່ແມ່ພີ່ນ້ອງເອີຍ ສຸດໃຈເລີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ກ່ອນອື່ນກະສະບາຍດີ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ເນາະ ບ່າວລີກະກຳລັງຈະໄປຫາຄູດອຍ ພໍ່ແມ່ພີ່ນ້ອງ. ພໍດີວ່າເຮົາໄດ້ບອກຄູດອຍໄວ້ແຕ່ດົນແລ້ວແຫຼະເນາະ ເພາະວ່າຄູດອຍຫັ້ນໄປບ້ານເພິ່ນຫັ້ນນະ ກຳລັງຕັ້ງເຮືອນຂອງເພິ່ນນີ້ແຫຼະເນາະ. ກະເຮົາບອກຄູດອຍໄວ້ວ່າ ຖ້າຫາກວ່າກັບມາທາງເມືອງຜາອຸດົມ ທາງບ່າວລີຢູ່ນີ້ ໃຫ້ແຊັດບອກແດ່ນະເນາະ. ພໍດີວ່າມີຜູ້ໃຫຍ່ໃຈບຸນເພິ່ນສົ່ງເຄື່ອງມາໄວ້ນີ້ເນາະ ມາໄວ້ນຳບ່າວລີແຫຼະ. ບ່າວລີກະບອກຄູດອຍໄວ້ ກະມື້ນີ້ຕອນເຊົ້າເນາະ ມື້ວານບໍ ມື້ວານ ພໍ່ແມ່ພີ່ນ້ອງເນາະ ມື້ວານຕອນເຊົ້າ ຄູດອຍກະແຊັດຫາເຮົາເນາະວ່າເພິ່ນມາແລ້ວຫັ້ນນະ. ເຮົາກະໂອເຄ ຍາດເວລາມາຫາຄູດອຍໜ້ອຍໜຶ່ງເນາະ ເພື່ອຈະເອົາເຄື່ອງເອົາຂອງໃຫ້ກັບຄູດອຍ. ກະໄປເບິ່ງນຳກັນເນາະ ວ່າເຄື່ອງເຮົາເອົາມາໃຫ້ຄູດອຍມື້ນີ້ຈະມີຫຍັງແດ່ ແລ້ວກະຈະແບ່ງໃຫ້ກັບຜູ້ໃດແດ່ຫັ້ນນະເນາະ. ຕອນນີ້ເຮົາກະນີ້ຮອດທີ່ບ້ານນ້ຳຄາເນາະ ບ້ານນ້ຳຄາ ເມືອງຜາອຸດົມ ແຂວງບໍ່ແກ້ວເນາະ. ເຊິ່ງວ່າເປັນບ້ານທີ່ຄູດອຍຢູ່ນີ້ແຫຼະ. ແດດຮ້ອນໆ ຍາມນີ້ ພໍ່ແມ່ພີ່ນ້ອງເອີຍ. ປາໂທ້ ເບິ່ງແຕ່ລະມື້ ໂອ້ ສຸດໃຈເລີຍ. ໃກ້ໆຈະຮອດສົງການແດ່ເນາະ ມັນກໍເລີຍວ່າອາກາດຂ້ອນຂ້າງທີ່ຈະຮ້ອນພໍສົມຄວນ. ໜ້າຈະປະມານ 30 ປາຍອົງສາ ໜ້າຈະໄດ້ 37 38 ນີ້ບໍ. ດຽວໄປຖາມຂ່າວຖາມຄາວນຳຄູດອຍພ້ອມເນາະ ວ່າເຮືອນເພິ່ນໄປຮອດໃສແລ້ວ. ໂອ້ ອັນນີ້ເປັນນາແຊງ ນາແຊງນາປັງ ເລີ່ມຖອດຮວງແລ້ວເດ້ເນາະ. ຮອດແລ້ວ ນີ້ ເຫັນຄູດອຍເອົາຄລິບລົງວ່າມີຂະໂມຍມາຂະໂມຍອີ່ຫຍັງເພິ່ນຮູ້ເນາະ ຢູ່ເຂດນີ້ນີ້ ໂອ້ ມີໂຈນຫຼາຍ ພໍ່ແມ່ພີ່ນ້ອງ ມີຂະໂມຍຫຼາຍ ແຕ່ມີຄົນແບບເພິ່ນ ເຂົາເຈົ້າເສບຢານັ້ນເນາະ. ໂອ້ ນີ້ ບ່ອນກອງຂະຫຍະເພິ່ນນະ ດຽວນີ້ກະເພິ່ນນີ້ ເພິ່ນລ້ອມຮົ້ວໝົດແລ້ວເນາະ. ຕອນທຳອິດເປັນກອງຂະຫຍະທີ່ຄູດອຍເຫັນເດັກນ້ອຍສອງຄົນຫັ້ນນະເນາະ. ຕອນນີ້ເພິ່ນເອົາດິນມາຖົມ ແລ້ວກໍປັບແບບເພິ່ນລ້ອມຮົ້ວໃສ່ແບບແໜ້ນໜາເລີຍ. ເຄື່ອງເຮົາຢູ່ໃນນີ້ແຫຼະ ບໍ່ຮູ້ວ່າເຮົາຈະເອົາໄປໄດ້ບໍ່ ໜ້າຈະໄດ້ຢູ່ເນາະ. ອຸ້ມໄປແລ້ວ ໂອ້ຍ ໜັກເຕີບ. ໂອ້ ລົງຕົງນັ່ງກັນໜາເລີຍ ພໍ່ແມ່ພີ່ນ້ອງເອີຍ ນີ້ ໄປເບິ່ງນຳກັນເດີ. ປາໂທ້ ພຸ້ນ ມີທັງແກັດ ມີທັງຖົງຢາງເນາະ. ຮ ອດແລ້ວເຮືອນຄູດອຍນີ້. ເຫັນລົດຈອດຢູ່ນີ້. ອ້າວ ໂທ້ ມື້ນີ້ເປີດປະຕູກວ້າງແທ້ມື້ນີ້. ດຽວປະນີ້ກ່ອນເນາະ. ຮຶບ ລົດຈັກນີ້ກໍສົມຄວນເດີ. ພຸ້ນ ຄຸນໂຫຼມາ. ສະບາຍດີ. ສະບາຍດີ. ເຮັດຫຍັງຢູ່? ພັກຜ່ອນ. ພັກຜ່ອນ ໄປນັ້ນ ນັ້ນແຫຼະ. ມາມື້ໃດ? ມາມື້ວານ ມາເບິ່ງເຮືອນ ເຂົາງັດໂຮງຢ້ຽມ. ເຫັນລົງຄລິບຢູ່ ມີແມ່ນຫຍັງເສຍຫາຍບໍ່? ມີຕູ້ ມີຫົວໄວຟາຍທີ່ວ່າ ພີ່ອະມອນເທບເພິ່ນຝາກມາໃຫ້ຫັ້ນ ເພາະວ່າເຊື່ອມກ້ອງວົງຈອນປິດນີ້. ເຫັນບໍ່? ເພິ່ນລັກໄປ. ເອົາຕູ້ຫັ້ນນະ. ຕູ້ຟັງເພງກັບອັນຫົວໄວຟາຍ ເພິ່ນລັກ. ຫົວໄວຟາຍເນາະ. ແມ່ນແຫຼະ. ອັນເຊື່ອມໂຕນີ້ນະ. ແມ່ນແຫຼະ. ລັກໄປແລ້ວ. ລັກໄປແລ້ວ. ປ້າ ສະແດງວ່າເຂົ້າໄປໃນເຮືອນແລ້ວເນາະ. ເຂົ້າໄປງັດໂຮງຢ້ຽມໂຕນັ້ນ. ຂະໜາດເອົາໄມ້ຂັດໄວ້ເດ້ເນາະ. ຕອນນັ້ນບໍ່ຂັດ. ບໍ່ຂັດ. ເຮົາມາຂັດຕອນລັກແລ້ວ. ໂອ້ ສົມຄວນ. ຄິດວ່າໄມ້ຂັດສ່ຳນັ້ນຍັງເຂົ້າໄປໄດ້ເນາະ. ດຽວນີ້ທັງໄມ້ທັງອັນສາຍໄຟໄດ້ຂັດອັນ. ບໍ່ຊັ້ນອັນນ່າ ອ້າຍບໍ່ຢູ່ ອ້າຍພັນ? ບໍ່ຢູ່ ມາສະເພາະມື້ວັນຈັນຮອດມື້ວັນພະຫັດ ກັບແລ້ວ. ຈັນ ອັງຄານ ພຸດ ພະຫັດ ວັນສຸກແຕ່ບໍ່ຢູ່ແລ້ວເນາະ. ບໍ່ຢູ່ແລ້ວ. ໂອ້ ຕອນນີ້ເຮືອນຊານແລ້ວໄປຮອດປານໃດແລ້ວ? ຍັງຕັ້ງເສົາ ແລ້ວກະຖອກຄານ ແລ້ວກະບໍ່ມີດິນຈະມາໃສ່. ຄານລຸ່ມຕິ? ຄານລຸ່ມຫັ້ນແຫຼະ. ດຽວນີ້ມີແຕ່ຖ້າດິນມາໃສ່. ແມ່ນແຫຼະ. ອໍ ຖ້າມີດິນກໍອາດຈະຕັດຫຼັງຄາ. ແນ່ ພໍດີມີຜູ້ໃຫຍ່ໃຈບຸນຝາກເຄື່ອງມາໃຫ້ນີ້ ຄູດອຍ. ເບິ່ງເບິ່ງດູ ມີມາຫຍັງ ເຮົາກໍບໍ່ໄດ້ແກະເບິ່ງເທື່ອ ແຕ່ວ່າອ່ານຢູ່ ອັນນີ້ເພິ່ນຂຽນວ່າ ຂອງໃໝ່ຈ້າ ໃຫ້ຄູດອຍເວລາອາບນ້ຳ. ແມ່ນ ໃຫ້ເຈົ້າຂອງແກະເບິ່ງເລີຍວ່າມີຫຍັງເດ້. ຊິແກະໃນເຮືອນບໍ່? ໃນເຮືອນກໍໄດ້. ບໍ່ໜັກປານນັ້ນ ແຕ່ກີ້ບ່າວລີຍັງຈັບກ້ອງເດ້ ອຸ້ມເດ້. ມືດ. ເອົ້າ ກົດເກີບໄດ້ເນາະ. ໂອ້ ບໍ່ໄດ້ ປັບ ນີ້ ໂອ້ ເປີດໄຟກ່ອນ ບໍ່ເປີດໄຟດຽວບໍ່ເຫັນໜ້າຕົວເອງ. ສະບາຍດີເນາະທຸກຄົນ. ໂດຍ ສະບາຍດີຢູ່ເດ້ ບໍ່ເຫັນດົນ. ໂດຍ ລອງເບິ່ງວ່າເພິ່ນຝາກອີ່ຫຍັງມາໃຫ້ເດ້. ເພິ່ນຝາກມາດົນແລ້ວ ແຕ່ວ່າຄູດອຍບໍ່ຢູ່ແດ່ ໄປບ້ານພຸ້ນແດ່ ກໍເລີຍວ່າເພິ່ນຝາກມາໃຫ້. ອ້າວ ຕົວເຮົາໄປເຮົາມາ ວົນເນາະ. ປ້ອງກັນຢ່າງດີແລ້ວເພິ່ນ. ໂອ້ຍ ເພິ່ນພັບແບບງາມໆເລີຍ. ໂອ້ ນີ້ໄປໃສ່ເຄື່ອງໄປບ້ານແລ້ວນີ້. ພໍດີແມ່ນກັນຝຸ່ນເນາະ. ປ້າ ເສັ້ນທາງໄປຫ້ວຍຊາຍເນາະ ສຸດໃຈເລີຍ. ສຸດຍອດ. ອໍ ຕົວນີ້ໜ້າຈະເປັນເສື້ອ. ເສື້ອ ໂອ້ ຄັກສຸດ. ງາມເລີຍເນາະ. ງາມໆ. ໄວ້ນຸ່ງເວລາເດີນທາງ. ແມ່ນໆ. ພໍດີມັນເຂົ້າກັບອັນສີຂີ້ຝຸ່ນເລີຍ. ລອງນຸ່ງເບິ່ງດູ ເທ່ບໍ່? ໄປ ງາມໆ ເສື້ອ ແນ່ ນີ້ ໂອ້ ພໍດີ ພໍດີຂັບລົດນີ້ ພໍດີແມ່ນ ພໍດີແມ່ນເລີຍ. ແນ່ ໂອ້ ເປະເລີຍ. ເປະເລີຍ. ໂອເຄເນາະ. ໂອເຄເລີຍ. ແລ້ວກໍມີຫຍັງອີກເບິ່ງໜຶ່ງ. ພໍດີຫຼໍ່. ອັນນີ້ເປັນຜ້າຖົງ ເວລາອາບນ້ຳເນາະ ເວລາອາບນ້ຳກໍ ແມ່ນໆ. ໂອ້ ເຫັນອັນຢູ່ໃນທີວີ ອັນ ແມ່ນຫຍັງວະ ລະຄອນເລື່ອງອັນ ແມ່ນຫຍັງວະ ໄອ້ຂວັນກັບອີບົວ ເຄີຍເບິ່ງຕິ? ເຄີຍໆ ເຄີຍເບິ່ງໄດ໋. ຄືໄດ໋ ຄືແມ່ນ ເດ້. ໂອ້ ສອງຢ່າງເດ້ ເຮັດເຮົາສອງຢ່າງເດ້. ໄອ້ຂວັນກັບອີບົວ ເດ້ ໜຸ່ມເອີຍ. ຈົບໄປໝາດໆ. ປາໂທ້ ຄືມັນເປັນຜ້າຖົງເນາະ. ແມ່ນ ເວລາອາບນ້ຳເພິ່ນຈະໃສ່ແບບນີ້ນະເນາະ. ແລ້ວກໍມີ ນນັ້ນບິນປາກເຄື່ອງຕິ. ໂອ້ ເປັນຫຍັງນີ້? ອຶບ ເປັນຫຍັງນີ້? ຮອງເທົ້າ. ວ້າໂທ້ ມີຖົງຢ່າງຄັກເນາະ. ບ້ານເຮົາກໍບໍ່ມີຖົງໃສ່ຈັ່ງນີ້ໄດ້ຫວາເຮີ້ຍ. ເບິ່ງແຄ່ຖົງກໍຫຼູຫຼາແລ້ວເນາະ. ໂອ້ ໄມ້ອ່ຽມເລີຍນີ້. ບາລີກໍໄດ້ຄູ່ໜຶ່ງ. ແບບນີ້ຫວາ? ແມ່ນ ແຕ່ເປັນສີດຳ. ໜ້າຈະເອົາສີດຳໃຫ້ຄູດອຍເນາະ. ບໍ່ ອັນເພິ່ນເຫັນວ່າບ່າວລີຂາວແລ້ວກໍເອົາອັນສີດຳໃຫ້ເນາະ ຄູດອຍດຳ ແລ້ວກໍນີ້ ວ້າໂທ້ ສະບາຍເດ້. ສະບາຍສຸດເກີບນີ້ນະ. ແມ່ນ ນຸ້ມສຸດພີ່ນ້ອງເອີຍ. ແມ່ນເນາະ ແບບ ພໍດີ. ເອົ້າ ຄືວ່າຮູ້ເບີວະ? ເພິ່ນຖາມນຳບ່າວລີນີ້ແຫຼະ. ໂອ້ ສົມພໍເນາະ. ໂອ້ ພໍດີເປະເລີຍພີ່ນ້ອງ ເນາະ ພໍດີແມ່ນ. ອັນນີ້ກໍແມ່ນ. ສ່ວນອັນນີ້ນີ້ຄູດອຍ ບ່າວລີ ໂດຍ ຝາກໃຫ້ຄູດອຍເປັນທຸລະໃຫ້ແດ່ເດີ. ເພິ່ນຝາກມາໃຫ້ນ້ອງຕູນຕອກກັບນ້ອງລິນທອນຫັ້ນນະ. ໂອ້ ພໍດີວ່າ ໂດຍ ເປັນທາງຜ່ານຂອງຄູດອຍແດ່ນະ. ແມ່ນໆໆ ຄູດອຍມັນເດີນທາງກັບບ້ານເນາະ. ແລ້ວກໍຝາກໄປໃຫ້ ດຽວໄປໃຫ້ແມ່ເພິ່ນ ເພິ່ນຂຽນເຈ້ຍຕິດນີ້ເລີຍນະ. ໂອເຄ ໂອເຄ ໂອເຄ. ນ້ອງລິນທອນ ນ້ອງຕູນຕອກ ຜ້າເຊັດຕົວ ໃຊ້ເວລາອາບນ້ຳ ເຊັດຕົວ ເຊັດຜົມໃຫ້ແຫ້ງ ແລ້ວຕາກໄວ້ ຢ່າໃຫ້ປຽກ. ໂອເຄ ໂອເຄ ໂອເຄເລີຍ. ໂອເຄ ກະບໍ່ຊັ້ນບ່າວລີຈະມອບອັນນີ້ໃຫ້ຄູດອຍເລີຍ. ໂດຍ ແລ້ວກະ ໂດຍ ຄູດອຍກະຄ່ອຍໄປແນະນຳນ້ອງໆຫັ້ນ ກັບແມ່ຂອງນ້ອງໆຫັ້ນ. ເຊື່ອໃຈ ເຊື່ອໝັ້ນຢູ່ ເຊື່ອໝັ້ນຄູດອຍ ຄູດອຍໜ້າຈະອະທິບາຍ ຫຼືວ່າໃຫ້ຄຳແນະນຳໄດ້ດີພໍສົມຄວນນັ້ນແຫຼະ. ໂດຍ ໂດຍ ນະ ໂດຍ. ອັນນີ້ຝາກເປັນທຸລະໃຫ້ແດ່. ໂອເຄ ໂອເຄ. ເພາະວ່າບ່າວລີກໍວ່າຈະໄປຢູ່ ແຕ່ເບິ່ງສະພາບຫົນທາງກັບອັນໜ້າວຽກຂອງບ່າວລີປັດຈຸບັນນີ້ ປ້າ ຫຍຸ້ງປານເສັ້ນເຂົ້າປຸ້ນເລີຍ. ກໍເລີຍວ່າໂທໄປຂໍນຳແມ່ເພິ່ນວ່າ ໃຫ້ຄູດອຍເອົາ ພໍດີຄູດອຍເດີນທາງກັບບ້ານກໍແວະໄປໃຫ້. ໂດຍ ໂດຍ ໂອເຄເລີຍ. ໂອເຄ ທັງໝົດທັງມວນນີ້ກໍຄືເຄື່ອງຄູດອຍກັບເຄື່ອງອັນນີ້ກໍຄືທາງແມ່ນ້ອຍຢູ່ທາງປະເທດໄທ ຢູ່ໂຄລາດນະ. ອໍ ເພິ່ນຝາກມາໃຫ້. ແມ່ນ້ອຍຢູ່ອັນໂຄລາດເນາະ. ໂດຍ. ໂອເຄ ໂອເຄ. ກະ ໂອ້ ນັ່ງງາມໆແມ່ ນັ່ງຈະໄດ້ວ່າຊັ້ນ. ໂອເຄເນາະພີ່ນ້ອງ ກະເຄື່ອງຂອງທີ່ວ່າແມ່ນ້ອຍເພິ່ນຝາກມາໃຫ້ ກະຮອດຄູດອຍເປັນທີ່ຮຽບຮ້ອຍເດີແມ່ນ້ອຍເນາະ. ກະຄູດອຍກະບໍ່ມີຫຍັງທີ່ວ່າຈະຕອບບຸນແທນຄຸນເນາະ ກະມີແຕ່ຄຳຂໍຂອບອົກຂອບໃຈເນາະ ນຳແມ່ນ້ອຍທີ່ວ່າຄອຍເປັນຫ່ວງເປັນໃຍ ແລ້ວກະຊື້ເຂົ້າຂອງມາຝາກໃຫ້ ທັງຂອງຄູດອຍ ແລະ ຂອງຕູນຕອກ ຂອງລິນທອນເນາະ. ກະຂໍອວຍໄຊໃຫ້ພອນໃຫ້ແມ່ນ້ອຍເພິ່ນກັບຄອບຄົວ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທັງສຸຂະພາບ ແລ້ວກະລ່ຳລວຍທັງເງິນຄຳ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ສິ່ງທີ່ວ່າແມ່ນ້ອຍໃຫ້ຄູດອຍກັບນ້ອງລິນທອນ ນ້ອງຕູນຕອກມື້ນີ້ເນາະ ກະຂໍໃຫ້ໄຫຼກັບຄືນສູ່ແມ່ນ້ອຍໃນມື້ໜ້າເປັນຮ້ອຍເທົ່າເປັນພັນເທົ່າເນາະ. ສາທຸ. ໂອເຄ ກະບໍ່ມີຫຍັງ ບ່າວລີກໍມີແຕ່ຂໍອວຍພອນໃຫ້ທາງຄູດອຍນີ້ເຮັດເຮືອນມັນແລ້ວໄວໆ. ໂອ້ຍ ກໍບໍ່ຮູ້ວ່າມື້ໃດປີໃດມັນຊິແລ້ວ. ຄ່ອຍເຮັດຄ່ອຍໄປ. ແມ່ນແຫຼະ ຄ່ອຍເຮັດຄ່ອຍໄປ. ຫາເງິນໄດ້ປູນເປົາໜຶ່ງກໍມາໃສ່ ເຫຼັກເສັ້ນໜຶ່ງກໍມາໃສ່ ໂດຍ ອອມເກັບ ແບບໄດ້ຫຼາຍກໍເຮັດໄປເນາະ. ໂດຍ ແມ່ນແຫຼະ ເກັບມື້ເລັກມື້ນ້ອຍໄປ. ແມ່ນແຫຼະ ເພາະວ່າການເຮັດເຮືອນນີ້ ໂອ້ ມັນໃຊ້ເງິນຫຼາຍ. ຫາມາຮູ້ ແຕ່ກີ້ນີ້ຄົນອື່ນເວົ້ານີ້ບໍ່ເຊື່ອເດັດຂາດ ແລ້ວກໍມາເຈີກັບຕົວເອງນີ້ ລົງມືເຮັດດ້ວຍຕົນເອງນີ້ ປາໂທ້ ເງິນມີສ່ຳໃດກໍຄືແບບວ່າ ປ້າ ມ່ວນສຸດຕອນຈ່າຍເງິນອອກໄປຫັ້ນນະ ປານວ່າອັນຈ່າຍອັນເຈ້ຍນັ້ນແຫຼະ ໄປລຸບໆເນາະ. ແມ່ນແຫຼະ ເຮັດມັນຫຍັງກໍໝົດ ເຮັດມັນຫຍັງກໍໝົດ. ຄືແຕ່ຖິ້ມກ້ອນຫີນໃສ່ນ້ຳ. ແມ່ນແຫຼະ ແມ່ນແຫຼະ. ໂອເຄ ເອົາ ຊັ້ນຊິໄດ້ກັບກ່ອນນະ. ໂດຍ ຕ້ອງໄປວຽກຕໍ່ກ່ອນ. ໂດຍ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະເຮົາກະເອົາເຄື່ອງມາໃຫ້ທາງຄູດອຍເປັນທີ່ຮຽບຮ້ອຍເນາະ ພ້ອມກັບເຄື່ອງຂອງນ້ອງຕູນຕອກ ແລ້ວກໍນ້ອງລິນທອນ ເພາະວ່າທາງທີ່ຄູດອຍຈະກັບບ້ານກໍຄືເປັນລະຫວ່າງທາງຂອງເຮືອນຂອງນ້ອງຫັ້ນນະ ຈະຢູ່ລະຫວ່າງທາງທີ່ຄູດອຍຈະກັບບ້ານນະ. ສະນັ້ນຄູດອຍໄດ້ທ່ຽວໄປທ່ຽວມາຕະຫຼອດທາງເສັ້ນນັ້ນເນາະ. ເຮົາກໍເລີຍວ່າ ໂອເຄ ມອບໃຫ້ທາງຄູດອຍເປັນທຸລະໃຫ້ ພໍ່ແມ່ພີ່ນ້ອງ. ກະໂອເຄແຫຼະ ໝັ້ນໃຈເນາະ ທາງຄູດອຍເພິ່ນກະມີການແນະນຳທີ່ດີເລີຍແຫຼະ ເວລາເອົາເຄື່ອງເອົາຂອງໄປໃຫ້ຫັ້ນນະ ກະເຊື່ອໝັ້ນ ເຊື່ອອົກເຊື່ອໃຈເນາະ ໃນການສັ່ງສອນຕັກເຕືອນອີ່ຫຍັງຫັ້ນນະ ເພາະວ່າເພິ່ນກະເປັນຄູມາກ່ອນເດ້ເນາະ ການເວົ້າການຈາ ການໃຫ້ຄຳຄິດຄຳເຫັນ ຫຼືວ່າສອນເດັກນ້ອຍນີ້ ໂອ້ ໂອເຄເນາະ ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈເນາະ ທາງຜູ້ໃຫຍ່ໃຈບຸນ ກໍຄືທາງແມ່ນ້ອຍເນາະ ຢູ່ທາງປະເທດໄທ ທີ່ໄດ້ສົ່ງເຄື່ອງສົ່ງຂອງ ເປັນເສື້ອຜ້າອາພອນ ເປັນເກີບ ເປັນຫຍັງນະ ມາໃຫ້ທາງຄູດອຍພ້ອມ ແລ້ວກະໃຫ້ທາງນ້ອງໆ ຕິນທອນ ນ້ອງຕູນຕອກພ້ອມເນາະ ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.